ສະບາຍດີທຸກຄົນ, ມື້ນີ້ມາພົບກັບລາຍການສາວບຸນພາເລາະເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເຊິ່ງມື້ນີ້ຂ້ອຍຊິມາເລາະເປັນບ້ານດົງໂພສີເດີທຸກຄົນ. ທີ່ຈິງກໍເຄີຍເອົາລົງແລ້ວແຫຼະເນາະ, ເຄີຍເອົາລົງເທື່ອໜຶ່ງແລ້ວ ແຕ່ວ່າມີຫຼາຍໆຄົນຂໍເຂົ້າມາວ່າຢາກເຫັນແບບວ່າທຸກຊອກທຸກມຸມ ຫຼືວ່າຢາກເຫັນໃຫ້ເລາະຄັກໆຫັ້ນນະ, ເລາະບ້ານເລີຍເນາະ, ເຂົ້າຕາມຊອຍຕາມຊອຍຫັ້ນນະທຸກຄົນເນາະ. ເຊິ່ງບ້ານດົງໂພສີນີ້ກະເປັນຂຶ້ນກັບເມືອງໄຊພູທອງເດີ, ເມືອງໄຊພູທອງ ແຂວງສະຫວັນນະເຂດເນາະທຸກຄົນເນາະ. ເຊິ່ງບ້ານເພິ່ນນີ້ກະເປັນບ້ານກະເສດເດີທຸກຄົນເນາະ, ເປັນບ້ານກະເສດຕະກຳເນາະ, ກໍຄືການປູກເຂົ້າ ການປູກມັນເນາະທຸກຄົນເນາະ, ປູກຢາງພາລາ. ປະຊາຊົນເຂດນີ້ຈະເຮັດກະເສດຕະກຳເປັນສ່ວນໃຫຍ່ເນາະ, ເປັນອາຊີບຫຼັກ ແລະກະມີອາຊີບເສີມກໍຄື ຫຼືວ່າເປັນອາຊີບກໍຄືການໄປທຳງານຢູ່ຕ່າງປະເທດເນາະທຸກຄົນເນາະ, ກໍຄືຢ່າງເຊັ່ນປະເທດໄທນັ້ນເອງເນາະ. ສ່ວນຫຼາຍປະຊາຊົນເຂດນີ້ກໍຈະເຮັດກະເສດຕະກຳເປັນຫຼັກ ຕາມທີ່ຂ້ອຍສັງເກດເບິ່ງຫັ້ນເນາະທຸກຄົນເນາະ, ຈະມີການເຮັດສວນມັນເນາະ ເປັນຈຳນວນຫຼາຍ ແລະກະການປູກຢາງກໍຫຼາຍເນາະ. ບ້ານເຮືອນປະຊາຊົນກະຕາມທີ່ເຮົາເຫັນເລີຍທຸກຄົນເນາະ, ກະຈະມີຫຼັງນ້ອຍຫຼັງໃຫຍ່ ກະຍັງມີຫຼັງຊົງໂບລານທີ່ວ່າເພິ່ນຍັງຮັກສາໄວ້. ເຊິ່ງເສັ້ນທາງກາງບ້ານ ຫຼືວ່າເສັ້ນທາງໃຫຍ່ນີ້ ຈະເປັນເສັ້ນທາງດຳແບບນີ້ເລີຍເນາະທຸກຄົນເນາະ, ການສັນຈອນ ການເດີນທາງກໍຄືສະດວກສະບາຍເນາະ. ເຊິ່ງໝູ່ບ້ານນີ້ກໍໜ້າຈະລາວໆ 100 200 ຫຼືວ່າກວ່າຫັ້ນເນາະທຸກຄົນເນາະ, ຂ້ອຍກໍບໍ່ຮູ້ລາຍລະອຽດຄັກເນາະ. ຂ້ອຍກໍຊິພາເລາະຕາມຊອຍຕ່າງໆເດີທຸກຄົນເນາະ. ເຊິ່ງເປັນເສັ້ນທາງຊອຍ ຫຼືວ່າເປັນອັນນັ້ນ ເພິ່ນຈະມີການເທຄອນກຣີດ ຫຼືວ່າເຮັດເປັນທາງຄອນກຣີດເນາະທຸກຄົນເນາະ. ພາເບິ່ງບ້ານເຮືອນປະຊາຊົນໂດຍລວມເນາະທຸກຄົນເນາະ. ສຳລັບຄົນທີ່ໄປທຳງານຢູ່ຕ່າງປະເທດເນາະ ກໍຄິດຮອດບ້ານຮອດຊ່ອງເນາະທຸກຄົນເນາະ, ກໍສາມາດເຂົ້າມາເບິ່ງ ເຂົ້າມາຊົມຄລິບຂ້ອຍໄດ້ເນາະທຸກຄົນເນາະ. ຂ້ອຍກໍຈະພະຍາຍາມເນາະ ຈະພະຍາຍາມຖ່າຍລະອຽດໃຫ້ເບິ່ງເນາະທຸກຄົນ, ເພາະວ່າເຮົາບໍ່ຮູ້ເດ້ວ່າບ້ານເຮືອນຂອງຄົນທີ່ວ່າໄປທຳງານຢູ່ຕ່າງປະເທດຫັ້ນ ເປັນຫຼັງໃດຫຼັງໃດເນາະທຸກຄົນເນາະ. ສະນັ້ນຂ້ອຍຈຶ່ງພະຍາຍາມຖ່າຍໃຫ້ເຫັນຄັກທີ່ສຸດເນາະທຸກຄົນເນາະ. ແລ້ວກ້ອງກໍຢາກສັ່ນໆແດ່ຈັກໜ້ອຍເດີທຸກຄົນເນາະ, ເພາະວ່າບຸນຫັ້ນໄປຄົນດຽວເນາະທຸກຄົນເນາະ, ບຸນໄປຄົນດຽວ ເພາະວ່າຊວນນ້ອງຊາຍ ນ້ອງຊາຍເພິ່ນກໍຄາໂຮງຮຽນເນາະ, ກໍເລີຍໄປຄົນດຽວ ແລ້ວກະເປັນການຂັບລົດຈັກໄປ ຫຼືວ່າຂີ່ມໍເຕີໄຊໄປເນາະທຸກຄົນເນາະ. ກ້ອງມັນຈະເປັນສັ່ນໆ ແຕ່ກະອົດທົນເບິ່ງໄປນຳກັນເນາະທຸກຄົນເນາະ. ບຸນເອງກະພະຍາຍາມຖ່າຍໃຫ້ເຫັນຫຼາຍທີ່ສຸດນັ້ນແຫຼະເນາະ, ພະຍາຍາມຖ່າຍໃຫ້ເຫັນຫຼາຍທີ່ສຸດ ໃຫ້ເຫັນພາບໂດຍລວມຂອງບ້ານ ໃຫ້ເຫັນຊີວິດຄວາມເປັນຢູ່ຂອງປະຊາຊົນ. ເຊິ່ງເຮົາມາຕອນກາງເວັນ ຫຼືວ່າມາຕອນກາງເວັນແບບນີ້ຫັ້ນ ຈະບໍ່ຄ່ອຍເຫັນປະຊາຊົນເພິ່ນຢູ່ບ້ານໃດທຸກຄົນເນາະ, ຈະເຫັນກະເປັນຄົນເຖົ້າທີ່ວ່າເພິ່ນຢູ່ເຮືອນຢູ່ຊານເຝົ້າເຮືອນຫັ້ນເນາະ. ສ່ວນຄົນໜຸ່ມເນາະທຸກຄົນເນາະ ເພິ່ນຈະອອກໄຮ່ອອກສວນເນາະ, ກໍຄືການໄປໄຮ່ໄປສວນ ກໍຄືເພິ່ນເຮັດສວນມັນຫັ້ນນະເນາະທຸກຄົນເນາະ. ເຫັນບໍ່ ເຮົາຈະສັງເກດເຫັນວ່າບ້ານເຮືອນປະຊາຊົນຫັ້ນຈະມີການຕາກມັນເນາະທຸກຄົນເນາະ, ເພາະວ່າປະຊາຊົນເຂດນີ້ຫັ້ນນະ ເພິ່ນເຮັດກະສິກຳເປັນຫຼັກເນາະທຸກຄົນເນາະ. ນີ້ເຮົາຈະພາມາເບິ່ງນີ້ ອັນນີ້ຈະເປັນເຮືອນຊົງໂບລານທີ່ເພິ່ນຍັງຮັກສາໄວ້ຢູ່ເນາະທຸກຄົນ, ກໍຄືເພິ່ນມີເຮືອນຊົງໂບລານ ແລະກະມີເຮືອນຊົງປັດຈຸບັນເນາະ ທີ່ວ່າເພິ່ນເຮັດໄວ້ ເພື່ອວ່າຮັກສາໄວ້ໃຫ້ລຸ້ນລູກລຸ້ນຫຼານໄດ້ເບິ່ງ ໄດ້ສຶກສາເນາະທຸກຄົນເນາະ ວ່າຄວາມເປັນໄປເປັນມາເປັນຈັ່ງໃດເນາະທຸກຄົນເນາະ. ບ້ານເຮືອນປະຊາຊົນກໍຈະເຮັດເປັນຮົ້ວແບບນີ້ໄວ້ເນາະທຸກຄົນເນາະ, ກໍຄືເປັນດິນໃຜດິນມັນ ເປັນຮົ້ວໃຜຮົ້ວມັນຫັ້ນນະເນາະທຸກຄົນ. ເຫັນບໍ່ ເຮົາຈະສັງເກດເຫັນວ່າຂ້າງໜ້າຫັ້ນຈະເປັນສວນຢາງເດີທຸກຄົນເນາະ, ຈະເປັນສວນຢາງ ສ່ວນຫຼາຍຈະເປັນສວນຢາງແບບນີ້ເລີຍທຸກຄົນ, ກໍຄືຢາງພາລາເນາະ. ແລ້ວທຸກມື້ນີ້ຢາງກໍເປັນລາຄາທຸກຄົນ, ຖ້າໃຜມີສວນຢາງເປັນຂອງຕົວເອງ ກໍຄືກັບການມີຕູ້ ATM ເນາະ, ກັບການມີຕູ້ ATM ປະຈຳບ້ານເລີຍເນາະທຸກຄົນເນາະ, ກໍຄືເປັນການຫາເງິນເນາະທຸກຄົນເນາະ. ຫຼັງຈາກນັ້ນເຮົາກໍຊິພາເລາະອອກມາທາງນີ້ເລີຍທຸກຄົນເນາະ. ເຂົ້າມາທາງນີ້ເພິ່ນຍັງບໍ່ໄດ້ເຮັດຄອນກຣີດເດີທຸກຄົນ, ເພາະວ່າເພິ່ນກຳລັງເຮັດຢູ່ທາງນອກເນາະ, ກໍຄືມັນຕ້ອງໃຊ້ເວລາແມ່ນບໍ່ທຸກຄົນ, ເພາະວ່າການເຮັດທາງຄອນກຣີດນີ້ກໍຄືເຮົາໄປ ປັນການເກັບເງິນປະຊາຊົນເນາະ ເວົ້າງ່າຍໆ ກໍຄືການເກັບເງິນປະຊາຊົນໃນບ້ານນັ້ນເອງ ກໍຄືບົ່ງບອກເຖິງຄວາມສາມັກຄີຂອງໝູ່ບ້ານນັ້ນໆເນາະທຸກຄົນເນາະ. ຖ້າໝູ່ບ້ານໃດມີຄວາມສາມັກຄີ ເປັນນ້ຳໜຶ່ງໃຈດຽວກັນ ເຮົາກໍຈະເຫັນທາງຄອນກຣີດເນາະ. ແຕ່ວ່າບາງພື້ນທີ່ເພິ່ນກໍຍັງບໍ່ທັນມີງົບເນາະ ຍັງບໍ່ທັນມີງົບພຽງພໍ ກໍຍັງຈະເປັນທາງແດງຢູ່. ການພັດທະນາຫັ້ນນະທຸກຄົນ ມັນບໍ່ມີທີ່ສິ້ນສຸດດອກເນາະ ກະຄ່ອຍໆພັດທະນາໄປເນາະທຸກຄົນເນາະ. ເຮົາມາທາງນີ້ກໍຈະເປັນທາງຄອນກຣີດເນາະທຸກຄົນເນາະ. ບ້ານເພິ່ນກະໃຫຍ່ພໍສົມຄວນຢູ່ໃດເນາະ ບ້ານເພິ່ນກະໃຫຍ່ພໍສົມຄວນຢູ່ທຸກຄົນເນາະ. ອັນນີ້ຄືບ້ານດົງໂພສີເດີ ບ້ານດົງໂພສີ ເມືອງໄຊພູທອງ ແຂວງສະຫວັນນະເຂດ. ເຮົາຈະພາອອກມາເສັ້ນທາງໃຫຍ່ອີກແລ້ວເນາະທຸກຄົນ. ຖ້າວ່າໄປບໍ່ຄົບທຸກຊອຍກະຂໍໂທດຂໍອະໄພນຳເນາະ. ບາງຊອຍຂ້ອຍກະບໍ່ໄດ້ເຂົ້າໄປ ເພາະວ່າໄປຄົນດຽວຫັ້ນນະທຸກຄົນ ມັນຍາກໃນການໂງ່ລົກໂງ່ລົດເນາະທຸກຄົນເນາະ. ບຸນເອງກໍຊິພະຍາຍາມຮຽນລົດໃຫຍ່ຢູ່ທຸກຄົນ ເພາະວ່າຫຼາຍໆຄົນກໍຂໍຕ່າງແຂວງ ຕ່າງເມືອງເຂົ້າມາເນາະ ຂໍຕ່າງເມືອງເຂົ້າມາ ບາງຄົນກໍຂໍເມືອງຊົນບູລີກໍມີ ເມືອງຊົນກໍມີເນາະທຸກຄົນເນາະ ເມືອງຈຳພອນກໍມີເນາະ ແລ້ວກໍເມືອງສອງຄອນກໍມີ. ຖ້າວ່າບຸນມີເວລາ ບຸນກໍຊິໄປໃຫ້ເດີທຸກຄົນເນາະ. ຖ້າວ່າສາວບຸນມີເວລາ ສາວບຸນຈະໄປໃຫ້. ມັນຍາກຢູ່ທີ່ການຂັບລົດທຸກຄົນ ເພາະວ່າມັນບໍ່ມີຄົນຂັບລົດໃຫ້ເນາະ. ສະນັ້ນຫັ້ນນະ ການຂັບມໍໄຊ ຫຼືວ່າການຂີ່ລົດຈັກໄປນີ້ ມັນກະໄປໄດ້ແຕ່ໃນເຂດທີ່ວ່າໃກ້ໆແດ່ເນາະ ໄປໄກຫຼາຍມັນກະເມື່ອຍນັ່ງ ແຕ່ກະມັນຂີ້ຝຸ່ນຫຼາຍເນາະ ກະເລີຍໄປແຕ່ແຖວໃກ້ໆຫັ້ນນະທຸກຄົນເນາະ. ແຕ່ກະຊິພະຍາຍາມໄປໃຫ້ທົ່ວເຖິງຫັ້ນແຫຼະເນາະ. ອັນນີ້ເປັນໂຮງຮຽນບ້ານເພິ່ນເດີທຸກຄົນ ອັນນີ້ກໍຄືໂຮງຮຽນປະຖົມສົມບູນບ້ານໂພສີ ບ້ານດົງໂພສີເນາະທຸກຄົນເນາະ. ຫຼັງຈາກນັ້ນຂ້ອຍຊິພາເລາະລົງໄປໂຊນຂ້າງໆທາງນີ້ທຸກຄົນ. ເສັ້ນທາງທາງນີ້ແມ່ນເພິ່ນເທຄອນກຣີດລຽບຮ້ອຍເບິດແລ້ວເນາະ. ເສັ້ນທາງທາງນີ້ຈະເປັນການເທຄອນກຣີດລຽບຮ້ອຍເບິດແລ້ວເດີທຸກຄົນເນາະ. ຄືເພິ່ນກຳລັງເລີ່ມເຮັດໄປແຕ່ທາງນີ້ແຫຼະທຸກຄົນເນາະ. ມັນກະຍັງບໍ່ທັນທົ່ວເຖິງນີ້ເນາະ. ເຮົາຈະສັງເກດເຫັນວ່າບ້ານເຮືອນປະຊາຊົນກະຄືສະອາດສະອ້ານໄດ໋ທຸກຄົນ ບໍ່ຄ່ອຍມີແບບວ່າເສດຖົງຢາງ ຫຼືວ່າຂີ້ເຫຍື້ອອີ່ຫຍັງເນາະ. ເພິ່ນແບບວ່າຮັກສາຄວາມສະອາດໄດ້ດີເນາະທຸກຄົນເນາະ. ນີ້ເຫັນບໍ່ທຸກຄົນນີ້ເນາະ ເຮົາຈະພາເລາະລົງມາ ແລະກະໝູ່ບ້ານເພິ່ນນີ້ສ່ວນຫຼາຍຈະເປັນຕົ້ນໄມ້ໃຫ້ໝາກທີ່ວ່າເພິ່ນປູກໄວ້ໃຫ້ຮົ່ມໃຫ້ເງົາເນາະທຸກຄົນເນາະ. ສ່ວນຫຼາຍກະຈະເປັນຕົ້ນລຳໄຍ ຕົ້ນຂາມທີ່ວ່າເຮົາເຫັນເນາະ ທີ່ວ່າເຮົາເຫັນ ກະເປັນການຮັກສາຄວາມຮົ່ມລື່ນຫັ້ນນະທຸກຄົນ ເວົ້າງ່າຍໆເນາະ. ນີ້ເຮົາຈະລົງມາຮອດນີ້ແລ້ວ ຂ້ອຍຈະພາໂງ່ຄືນເດີທຸກຄົນເນາະ. ຈະເລາະລົງມາຮອດນີ້ແລ້ວຈະພາໂງ່ຄືນ ຈະບໍ່ໄດ້ໄປແບບວ່າທຸກຊອຍປານໃດເນາະ ເພາະວ່າການຂັບລົດຜູ້ດຽວມັນກະຍາກໆແດ່ ກ້ອງກະຊິເປັນສີສັ່ນໆແດ່ເນາະທຸກຄົນ. ກະອົດທົນເບິ່ງໄປນຳກັນເນາະທຸກຄົນ. ກະຢ່າລືມສົ່ງກຳລັງໃຈໃຫ້ກັນເດີທຸກຄົນເນາະ. ການທີ່ບຸນເອງໄປໄດ້ແບບນີ້ ກໍຍ້ອນກຳລັງໃຈຂອງຫຼາຍໆຄົນທີ່ສົ່ງມາໃຫ້ເນາະ. ຖ້າມີກຳລັງໃຈ ມີການຄອມເມັນ ມີການກົດໃຈ ຂ້ອຍກະຈະໄປໃຫ້ເນາະທຸກຄົນເນາະ. ພະຍາຍາມໄປໃຫ້ໄດ້ທົ່ວເຖິງ. ອັນນີ້ຈະເປັນວັດບ້ານເພິ່ນເດີທຸກຄົນເນາະ. ວັດກະຄືກວ້າງຂວາງຢູ່ໃດ໋ເນາະ ກວ້າງຂວາງ ແຕ່ວ່າຂ້ອຍກະບໍ່ໄດ້ເຂົ້າໄປຖ່າຍທາງໃນໃຫ້ເບິ່ງເນາະທຸກຄົນ ເພາະວ່າເຮົາກະເກງໃຈຫັ້ນນະ ເຮົາກະໄປຄົນດຽວເນາະ ກະເປັນຜູ້ຍິງກະປານນີ້ເນາະ ຊິຍ່າງເຂົ້າໄປເລີຍກະ ຈັກໜ້ອຍເພິ່ນຊິວ່າ ເອົ້າ ໄປຫຍັງ ຜູ້ຍິງຜູ້ຫຍັງເຂົ້າມາວັດມາວາ ອັນນີ້ເຮົາກະເກີດຄວາມເກງໃຈເນາະ ກະເລີຍສາມາດຖ່າຍໄດ້ແຕ່ທາງນອກໆໃຫ້ເບິ່ງເນາະທຸກຄົນ ກະຄືຖ່າຍມຸມທາງນອກໃຫ້ເບິ່ງ. ວັດໂດຍລວມກະຈະປະມານນີ້ແຫຼະທຸກຄົນເນາະ. ຫຼັງຈາກນັ້ນເຮົາກະຊິພາເລາະອອກມາອີກເລີຍທຸກຄົນ. ອັນນີ້ຄືລົດຈັກຄູ່ໃຈທີ່ວ່າພາໄປເນາະທຸກຄົນເນາະ ຈະເປັນລົດອັນນີ້ເນາະ. ຫຼັງຈາກນັ້ນເຮົາກໍຊິພາເລາະອອກມາທຸກຄົນ. ບ້ານເພິ່ນກໍໃກ້ຈະສິ້ນສຸດແລ້ວແຫຼະເນາະ. ເຊິ່ງບ້ານດົງໂພສີນີ້ຕິດກັບບ້ານນ້ຳພຸເດີທຸກຄົນເນາະ. ສົ້ນທາງນີ້ຕິດກັບບ້ານນ້ຳພຸ ແລ້ວສົ້ນທາງນັ້ນຫັ້ນຕິດກັບບ້ານໂພໄຊ ແລະອີກສົ້ນທາງໜຶ່ງຫັ້ນຕິດກັບບ້ານດົງເໝັ້ນເນາະທຸກຄົນເນາະ. ດຽວຂ້ອຍມີເວລາຂ້ອຍຈະໄປຖ່າຍບ້ານດົງເໝັ້ນມາໃຫ້ເບິ່ງເດີທຸກຄົນເດີເນາະ. ອັນນີ້ຍັງຄືໂງ່ຄືນມາເລີຍເນາະ. ອັນນີ້ເປັນສຸກສາລາເດີທຸກຄົນເນາະ ແລ້ວກະຕາມດ້ວຍຫ້ອງການບ້ານເນາະ. ອອກມາທາງນີ້ກະຈະເປັນການສິ້ນສຸດບ້ານຂອງເພິ່ນແຫຼະທຸກຄົນເນາະ. ສຸດທ້າຍນີ້ກະຂອບມົກຂອບໃຈສຳລັບຄົນທີ່ຟັງຄລິບ ເບິ່ງຄລິບມາຈົນຈົບ ກະຢ່າລືມຄອມເມັນກັນເຂົ້າມາເດີທຸກຄົນ ວ່າຢາກໃຫ້ໄປໃສໄປໃສ. ຂ້ອຍມີເວລາກະຈະພະຍາຍາມໄປໃຫ້ໄດ້ເບິດທຸກທີ່ທຸກທາງແຫຼະເນາະທຸກຄົນເນາະ. ຂອບໃຈຫຼາຍໆເດີທຸກຄົນເນາະ ທີ່ຕິດຕາມຄລິບສາວບຸນມາຕະຫຼອດເດີ. ຂອບໃຈ ຂອບໃຈ.